ມີງານວິໄຈໂຕໜຶ່ງຈາກປະເທດອີຣານເນາະ ທີ່ເຂົາເຈົ້າພົບວ່າຄົນທີ່ເປັນຜື່ນພູມແພ້ຊຳເຮື້ອເນີ້ຍ ໂດຍທີ່ບໍ່ຮູ້ສາເຫດ, ສາເຫດກໍຄືເກີດຈາກຂາດວິຕາມິນດີ. ກໍຄືງານວິໄຈເນີ້ຍ ເຂົາເຈົ້າປຽບທຽບງ່າຍໆ ກໍຄືເອົາກຸ່ມສອງຄົນສອງກຸ່ມເນາະ ອາຍຸເທົ່າກັນ ປະເພດດຽວກັນ ກໍຄືກຸ່ມຄົນໜຶ່ງກໍຄືຈະເປັນຄົນທີ່ມີບັນຫາເລື່ອງຂອງພູມແພ້ແບບຊຳເຮື້ອ ໂດຍທີ່ບໍ່ຮູ້ສາເຫດ. ກຸ່ມທີສອງກໍຄືເປັນກຸ່ມທີ່ມີສຸຂະພາບດີ ບໍ່ມີຜື່ນພູມແພ້ຫຍັງເລີຍເນາະ. ເຊິ່ງສອງກຸ່ມນີ້ພໍມາກວດແລ້ວ ຜົນກວດອອກມາກໍຄື ຄົນທີ່ເປັນຜື່ນພູມແພ້ຊຳເຮື້ອແບບບໍ່ຊາບສາເຫດເນີ້ຍ ເກີດການຂາດວິຕາມິນດີ ເພາະວ່າວິຕາມິນດີເນີ້ຍ ມັນເປັນຕົວທີ່ຢັບຢັ້ງ ຫຼືວ່າຊ່ວຍຢັບຢັ້ງເລື່ອງຂອງພວກເມັດເລືອດຂາວ ເພື່ອບໍ່ໃຫ້ຜະລິດພວກຮິດຕາມິນອອກມາ ກໍຄືສານຮິດຕາມິນເປັນສານທີ່ກໍ່ເກີດໃຫ້ຜື່ນພູມແພ້ຂອງເຮົາຫັ້ນແຫຼະ. ເພາະສະນັ້ນແລ້ວ ໃຫ້ເຈົ້າໄປເຊັກ ແລະ ກວດເບິ່ງວ່າ ວິຕາມິນດີໃນຮ່າງກາຍຂອງເຮົາພຽງພໍແລ້ວບໍ່? ສານພູມຄຸ້ມກັນ ສານອາຫານຕ່າງໆໃນຮ່າງກາຍຂອງເຮົາພຽງພໍແລ້ວບໍ່? ເພາະສະນັ້ນ ດຽວຄລິບໜ້ານີ້ຈະມາບອກວ່າສານອາຫານໂຕໃດ ສານຟື້ນຟູໂຕໃດ ຫຼື ເຮົາຄວນເອົາວິຕາມິນດີໃນອາຫານໂຕໃດແດ່ເນາະ ທີ່ສາມາດຊ່ວຍຟື້ນຟູລະບົບພູມຄຸ້ມກັນຂອງເຮົາໄດ້. ຖ້າໃຜຢາກຮູ້ ຢ່າລືມຄອມເມັນຄລິບນີ້ໄວ້ເນາະ, ດຽວຄລິບໜ້ານີ້ມາຕອບໃຫ້ເດີ້.